ມີ FC ເພິ່ນຖາມມາເນາະວ່າ ທຳໄມນ້ອງຊີໄມ່ໄປສອບເປັນຄູພຸ້ນນະເນາະ. ທຸກຄົນ ຄລິບນີ້ດຽວສາວຊີກໍຈະມາເລົ່າສູ່ຟັງເນາະ ເນື່ອງຈາກມີຜູ້ໃຫຍ່ຄົນໜຶ່ງເນາະ ແນະນຳຕົວເລກໃຫ້ສາວຊີ ກໍຄືມັນຈະມີຕົວເລກທີ່ໄປສອບເປັນຄູສອນເດັກນ້ອຍເນາະ ເປັນອະນຸບານ ຫຼືວ່າ ປ.1 ປ.2 ຈັ່ງຊີ້ນະທຸກຄົນເນາະ. ເອົາ ຄລິບນີ້ແຫຼະສາວຊີກໍຈະມາຕອບໃຫ້ເນາະ. ກ່ອນອື່ນກໍຂໍກາບຄຳວ່າສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ ບໍ່ວ່າຈະເປັນທາງໃນ ແລະ ກະຕ່າງປະເທດເດີ. ເອົາ ມາພົບມາພໍ້ກັບສາວຊີໃນຊ່ວງບັນຍາກາດຍາມແລງໆ ພໍ່ແມ່ພີ່ນ້ອງ. ສາວຊີຫາກະບົງຜັກແລ້ວເນາະ ບົງຜັກກໍຄືປູກຜັກຫັ້ນແຫຼະພໍ່ແມ່ພີ່ນ້ອງ. ນີ້ຄືໃນມະເລັດພັນມັນນະ ເອົາມາຫວ່ານແບບນີ້ເນາະ ແລ້ວເຮົາກໍຖອນໄປ ແລ້ວກໍໄປປູກໃສ່ ເຫັນບໍ່ ຈະເປັນແຖວແບບນັ້ນ ທຸກຄົນເຫັນບໍ່? ມື້ນີ້ຫາກໍໄດ້ເຄິ່ງນານເນາະທຸກຄົນເນາະ. ທີ່ຈິງເຮົາກໍຊິເຮັດນານພີ້ ແລ້ວກໍຍາວໄປຮອດພຸ້ນເນາະທຸກຄົນເນາະ. ອັນນີ້ດຽວເບິ່ງກ່ອນເນາະ ເພາະວ່າສາວຊີຫາກໍເຮັດແລ້ວ ເຫັນບໍ່? ທາງນັ້ນກໍຈູດເນາະ ຈູດແກບ ຄືແກບທີ່ເຂົາເຈົ້າສີເຂົ້າແລ້ວທຸກຄົນ ເອົາມາໂຮຍລົງນີ້ ແລ້ວກໍໄປຈູດໃຫ້ມັນໄໝ້. ຄືອັນນີ້ມັນເປັນວິທີທີ່ເຂົາເຈົ້າປູກຜັກເນາະ ກໍຄືແບບເຮົາເອົາແກບລົງມາ ແລ້ວເຮົາກໍຈູດແກບໃຫ້ມັນໄໝ້ ຄືມັນຈະໄໝ້ຮອດ ໄໝ້ເບິດເລີຍທຸກຄົນ ເປັນດິນດຳເລີຍແຫຼະ. ແລ້ວກໍຮາກໄມ້ ຮາກຫຍ້າອີ່ຫຍັງກໍຕາຍເບິດ ໃນມັນກໍແບບຕຸຍເບິດຫັ້ນນະທຸກຄົນເນາະ. ນັ້ນແຫຼະ ເອົາທຸກຄົນ ມາ ອັນນັ້ນເນາະ ອັນນີ້ບັນຍາກາດຍາມແລງ ສາວຊີໃຫ້ເບິ່ງລອບໆເນາະ. ສາວຊີຈະມາຕອບອັນນະ ຕອບວ່າ ມີຄລິບກ່ອນໜ້ານີ້ເນາະ ທີ່ສາວຊີເອົາຄລິບລົງບອກວ່າ ມີຜູ້ໃຫຍ່ທ່ານໜຶ່ງເນາະ ມື້ນັ້ນນະ ສາວຊີນະ ພາຫຼານໄປເຮັດໃບຍົກຍ້າຍ ໄປຮຽນຢູ່ເສັ້ນທາງນອກພຸ້ນເນາະ ຕ້ອງແບບເວລາໄປໂຮງຮຽນນະ ແບບຈ້າງລົດໄປນະທຸກຄົນ ເດືອນລະ 200,000 ກີບເນາະ ກໍປະມານ 300 ເກືອບ 400 ປະມານນີ້ແຫຼະທຸກຄົນ ປະມານນີ້ 300 ກວ່າບາດເນາະ ເດືອນໜຶ່ງ ເພາະວ່າມັນກໍບໍ່ໄດ້ໄກດອກທຸກຄົນເອີຍ ປະມານ 2 ຫຼື 3 ກິໂລແຫຼະເນາະທຸກຄົນ ປະມານນັ້ນ. ເສັ້ນທາງອອກໄປໃນນີ້ເນາະ ນັ່ງລົດໄປ ແລ້ວບັດນີ້ຫາສາວຊີພາຫຼານໄປເຮັດໃບຍົກຍ້າຍເນາະທຸກຄົນເນາະ. ມີຜູ້ໃຫຍ່ທ່ານໜຶ່ງເນາະ ເພິ່ນແນະນຳໃຫ້ສາວຊີເນາະວ່າ ສົນໃຈຈະໄປສອບເປັນຄູບໍ່ ມີເງິນເດືອນໃຫ້ 1,400,000 ກີບທຸກຄົນ. ທຸກຄົນຄິດວ່າຄຸ້ມບໍ່ 1,400,000 ກີບ? 1,400,000 ກີບກໍປະມານ 600,000 1,400,000 ກໍປະມານ 2,000 2,500 ທຸກຄົນ 2,500 ທຸກຄົນຄິດວ່າຄຸ້ມບໍ່ແຫຼະ? ເພິ່ນແນະນຳມາເນາະ ແລ້ວກໍ FC ວ່າ ເອົ້າ ຄລິບກ່ອນໜ້ານີ້ທຳໄມໄມ່ໄປຮຽນ? ບາງຄົນມັນກໍຄຸ້ມຢູ່ນະ ແຕ່ບໍ່ຮູ້ວ່າຄຳວ່າລ້ານນີ້ຄືລ້ານກີບເລີຍທຸກຄົນ. ບາງຄົນວ່າອັນນັ້ນນະ ທຸກຄົນຄິດເບິ່ງ ສາວຊີໄປ ສາວຊີກໍຍັງບໍ່ໄດ້ໃຫ້ຄຳຕອບເນາະ. ສາວຊີວ່າ ສະໄຕລ໌ຂອງສາວຊີມັນກະ ຫຼາຍໆຄົນນະ ເຊື່ອເລີຍວ່າກໍມັກເປັນງານອິດສະຫຼະ. ຄັນວ່າຕົວເອງມີທຸລະກິດອີ່ຫຍັງ ກໍຄືຢາກເຮັດເປັນຂອງຕົວເອງ. ຄັນວ່າຍັງບໍ່ມີກໍໄປເປັນລູກນ້ອງເຂົາກ່ອນກໍໄດ້. ແຕ່ໃນແບບນີ້ຫາ ເປັນຫຍັງສາວຊີເຖິງບໍ່ອັນນັ້ນ ຄືແບບວ່າມັນກໍບໍ່ແມ່ນເລີຍໄວດອກເນາະ ສ່ຳນີ້ມັນກໍອັນນັ້ນໄດ້ ແຕ່ວ່າມັນຈະຍ້ອນໄປມັນກໍຍາກແລ້ວ. ອີກຢ່າງໜຶ່ງນີ້ ຄ່າຕອບແທນນີ້ໜ້ອຍແຮງທຸກຄົນເອີຍ. ຂະໜາດເມຍເຂົາກໍຍັງເວົ້າເນາະ ບອກວ່າ ໂອ້ 1,400,000 ເອົາໃນໃສໄປກິນ ຄ່ານ້ຳມູກນ້ຳມັນໄປ ຄ່ານັ້ນຄ່ານີ້ໄປຕະຫຼາດຊື່ໆກໍຍັງເບິດແລ້ວວ່າເນາະ. ມັນແບບນີ້ ຄື 1,400,000 ນະທຸກຄົນ ເອົາງ່າຍໆນະ. ຄັນສົມມຸດວ່າເຮົາໄປສອນຢູ່ບ່ອນໃດບ່ອນໜຶ່ງເນາະ ເຮົາກໍຕ້ອງຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນອີ່ຫຍັງນີ້ ໂອ້ ຫຼາຍໆຢ່າງເນາະທຸກຄົນເນາະ. ຄັນເວົ້າເຖິງແບບວ່າ ເອົ້າ ແລ້ວສາວຊີຢູ່ບ້ານທຸກມື້ນີ້ມີເງິນເດືອນບໍ່ແຫຼະ? ກໍບໍ່ມີດອກເນາະທຸກຄົນ ເງິນເດືອນທີ່ແບບທຳງານເປັນແບບນັ້ນແບບນີ້ຫັ້ນນະ. ແຕ່ວ່າ ເງິນເດືອນຂອງສາວສີກໍຄືທາງອອນລາຍເນາະ ນິດໆໜ້ອຍໆຫັ້ນນະທຸກຄົນເນາະ. ກະແບບດຽວກັບແບບທຸກຄົນເຂົ້າມາເບິ່ງຄລິບ ເບິ່ງໂຄສະນາອີ່ຫຍັງໃຫ້ທາງຢູທູບນີ້ແຫຼະເນາະທຸກຄົນ ແບບບໍ່ຂ້າມໂຄສະນາອີ່ຫຍັງ ມັນກະຈະໄດ້ເປັນຄ່າຕອບແທນທາງນີ້ຢູ່ເນາະທຸກຄົນ. ກະບໍ່ຫຼາຍນະທຸກຄົນເນາະ ບໍ່ຫຼາຍ ພໍໄດ້ອັນຊື້ຂອງໃຊ້ເນາະ ຂອງຢູ່ຂອງກິນເລັກໆນ້ອຍໆເນາະ. ແຕ່ວ່າມັນກະກວ່າອັນເງິນ ກວ່າອັນນີ້ຢູ່ ແຕ່ວ່າສາວສີບໍ່ໄດ້ປຽບທຽບວ່າອັນມີເງິນໜ້ອຍເດ້ທຸກຄົນ ເງິນໜ້ອຍຄັນມັນອັນ ຄືເຮົາເຮັດອີ່ຫຍັງກໍໄດ້ ເຮົາໄດ້ມາກະ ມັນກະດີຢູ່ເນາະ ບໍ່ແມ່ນວ່າມັນອັນນັ້ນ ຄືເອົາຈິງໆ ມັນບໍ່ສົມດຸນກັນເນາະທຸກຄົນເນາະ ເດືອນໜຶ່ງຫັ້ນນະ ເດືອນລະ 2000 ຈັ່ງຊີ້ນະ ຄືເຮົາໄປເຮັດວຽກອັນຢູ່ໃນບ່ອນໃດບ່ອນໜຶ່ງ ມັນກໍໄດ້ຫຼາຍກວ່າຈັ່ງຊີ້ນະ ຍິ່ງໄປທຳງານຢູ່ຝັ່ງໄທ ຄືຫຼາຍໆຄລິບເນາະ ຄັນໃຜຕິດຕາມນະ ສາວສີຈະບອກສະເໝີວ່າ ຄັນໄປເປັນລູກຈ້າງ ຫຼືວ່າລູກນ້ອງເຂົານະ ສາວສີເລືອກໄປຝັ່ງໄທດີກວ່າເນາະ ເພາະວ່າຄ່າຕອບແທນມັນຫາສູງ ແລ້ວກໍຄຸ້ມຄ່າກັບການທີ່ເຮົາຫາເມື່ອຍເນາະ ເຮັດງານເມື່ອຍ ເຮັດງານຫຍັງ ແຕ່ວ່າຄ່າຕອບແທນມັນສູງເນາະ ມັນກໍຄຸ້ມຈັ່ງຊີ້ນະທຸກຄົນ. ອັນຫຼັງຈາກເງິນເດືອນອອກມາແລ້ວ ຊື້ຢູ່ຊື້ກິນ ເຮົາກໍຍັງວ່າໄດ້ເກັບໄດ້ຫຍັງເນາະທຸກຄົນເນາະ ແມ່ນບໍ່? ອັນນີ້ແທບເຮົາໄລ່ເບິ່ງອັນຄວາມສ່ຽງຂອງມັນນະທຸກຄົນ ເດືອນຊົນເດືອນເນາະ ເດືອນຊົນເດືອນໄດ້ລ້ານໜຶ່ງ ມັນຊິຮອດເດືອນໃດໃສທຸກຄົນເນາະ. ຂະໜາດອັນບາງຄົນເພິ່ນໄປຕະຫຼາດນີ້ ລ້ານກີບກໍຍັງບໍ່ພໍຊ້ຳຫັ້ນນະທຸກຄົນ ເພິ່ນຈະເວົ້າອັນແບບນີ້ແຫຼະເນາະ ຄັນແບບໃຜຊື້ເກັ່ງແດ່ຫັ້ນນະ ໃຄແດ່ ແຕ່ແບບອັນສາວສີເອງຢູ່ບ້ານນີ້ກະເງິນເຂົ້າອາດຈະໜ້ອຍ ຫຼືວ່າອາດຈະບໍ່ມີເລີຍ ແຕ່ວ່າກໍພະຍາຍາມໃຊ້ຈ່າຍເນາະ ໃຊ້ຈ່າຍແບບໜ້ອຍລົງຈັ່ງຊີ້ນະ ອັນຊື້ຢູ່ຊື້ກິນ ແຕ່ວ່າຂອງກິນອີ່ຫຍັງເຮົາກໍຫາເນາະທຸກຄົນເນາະ ຄືທຸກຄົນເຫັນຄລິບອັນສາວສີເອົາລົງນີ້ເນາະ ມີກົບກິນກົບ ມີຂຽດກິນຂຽດ ມີປູກິນປູ ມີປາກິນປາຈັ່ງຊີ້ນະ ຂອງປ່າວ່າແລ້ວກັນເນາະ ຂອງແບບບ້ານໆ ມັນກໍຍັງມີຢູ່ທຸກຄົນເດ້. ມັນກໍຄ້າຍໆແບບອັນຝັ່ງໄທ 50 ປີທີ່ແລ້ວນະທຸກຄົນ ແບບຍັງເປັນແບບນັ້ນຢູ່ປັດຈຸບັນເນາະ ບ້ານໆ ຫາກົບຫາຂຽດສອດ ເອົາໄປຫາສອດກິນຈັ່ງຊີ້ນະເນາະ ມັນກໍເລີຍແບບພໍຢູ່ໄດ້ ສາວສີບອກວ່າພໍຢູ່ໄດ້ເນາະ ແຕ່ມັນກະບໍ່ໄດ້ດີຈົນເລີດເລີເນາະ ຫຼືວ່າ ແຕ່ວ່າມັນກະບໍ່ໄດ້ແຍ່ສະເໝີໄປຫັ້ນນະ ແບບມັນພໍຢູ່ແບບກາງໆເນາະທຸກຄົນເນາະ. ກະຢ່າງເຊັ່ນປັດຈຸບັນນີ້ກະຍັງບໍ່ໄດ້ໄປທຳງານຢູ່ຝັ່ງໄທເນາະທຸກຄົນ ແລ້ວກະອັນມື້ອື່ນກໍຈະເປັນມື້ກ່ຽວເຂົ້າ ເປັນມື້ແລກແລ້ວທຸກຄົນເອີຍ. ກະຢູ່ບ້ານນີ້ແຫຼະ ປູກຜັກປູກຫຍັງໄວ້ເນາະ ຜັກອີ່ຫຍັງນີ້ ຄັນເຮົາບໍ່ໄດ້ຂາຍ ເຮົາກໍກິນເນາະທຸກຄົນ ກິນໃນຄອບຄົວເນາະ ອັນມັນກໍບໍ່ໄດ້ຊື້ຈັ່ງຊີ້ນະເນາະ. ຄັນວ່າເຮົາບໍ່ໄດ້ປູກໄວ້ຫຍັງກະ ເຮົາກໍຕ້ອງຊື້ກິນຄືເກົ່າເນາະທຸກຄົນ ມັນລົດຄ່າໃຊ້ຈ່າຍຫຼາຍໆທາງມານະ ບາງເທື່ອເຮົາກໍເນາະ ເຮົາກໍເອົາໄປຂາຍນຳເນາະ ຄັນໃຜຊິຊື້ກະຂາຍ ແຕ່ວ່າຊ່ວງຜັກເປັນລາຄາ ມັນກໍເປັນລາຄາຢູ່ທຸກຄົນເອີຍ ເພາະວ່າຊ່ວງນີ້ມັນກໍຕ້ອງເຮັດອີ່ຫຍັງໄປໄວ້ຫຼາຍຢ່າງເນາະ ຄ້າຍໆແບບກໍຢາກເຮັດໃຫ້ຄືບ້ານເພິ່ນແຫຼະທຸກຄົນ ຄືໄປຝັ່ງໄທນີ້ ເຫັນອີ່ຫຍັງ ຫຍິບຈັບອີ່ຫຍັງ ມັນກໍຈະເປັນເງິນເບິດເລີຍເນາະທຸກຄົນ ແມ້ແຕ່ໃບຕອງກ້ວຍ ເອົາ ເປັນລາຄາໄດ໋ທຸກຄົນ ເຂົາເຈົ້າເອົາໄປເຮັດຫຍັງ ເອົາໄປປະດັບປະດາ ອັນ ເອົາໄປຕົກແຕ່ງ ອັນ ຈານໃສ່ອາຫານເນາະທຸກຄົນ ເພິ່ນຈະໄປກຣີດຢ່າງສວຍງາມເລີຍເນາະ ແລ້ວກໍໄປຫໍ່ນັ້ນຫໍ່ນີ້ ອຸ້ຍເນາະທຸກຄົນ ມີປະໂຫຍດຫຼາຍຢ່າງ ແຕ່ວ່າທາງບ້ານເຮົາແຖວເຂດນອກໆ ບາງເທື່ອກໍຕັດກ້ວຍຖິ້ມແບບເປົ່າໆໄປ ໂດຍທີ່ແບບບໍ່ໄດ້ໃຊ້ຄຸນປະໂຫຍດ ບໍ່ໄດ້ມີເງິນ ເພາະວ່າຫຍັງທຸກຄົນ ຄືມັນຍັງບໍ່ມີຕະຫຼາດຮອງຮັບນະທຸກຄົນ ເຂົ້າໃຈບໍ່? ແລ້ວແຕ່ວ່າຜູ້ໃດຊິຊື້ກໍຊື້ ຜູ້ໃດຊິເອົາກໍເອົາ ຜູ້ໃດຊິຂາຍກໍຂາຍຈັ່ງຊີ້ນະ. ບາງເທື່ອອັນບ້ານຂອງໃຜກໍມີເນາະ ອັນຕະຫຼາດນະ ຫຼັກໆກໍຄືແບບມັນບໍ່ມີອັນຕະຫຼາດຮອງຮັບເນາະທຸກຄົນເນາະ. ຢ່າງເຊັ່ນ ອັນນີ້ເລົ່າຕໍ່ໄປໜ້ອຍໜຶ່ງເນາະ ເລື່ອງທີ່ອັນສາວສີບໍ່ໄປ ອັນໄປເປັນຄູອີ່ຫຍັງກໍພໍຈະຮູ້ໄດ້ເນາະ ກໍຄືແບບມັນກໍບໍ່ຄຸ້ມປານໃດເນາະທຸກຄົນເນາະ ແລ້ວກໍມັນກໍເພື່ອເຮົາຊິມາລ້ຽງຄອບຄົວມັນກໍບໍ່ນັ້ນເນາະ. ບໍ່ສົມດຸນກັນ ສູ້ເຮົາສູ້ເອົາເອງດີກວ່າຈັ່ງຊີ້ນະເນາະ. ຄັນຊິໄປເປັນລູກນ້ອງຄືໄປຝັ່ງໄທ ອັນນີ້ກໍຈົບແຄ່ນີ້ເນາະທຸກຄົນເນາະ. ສາວສີກໍສະຫຼຸບບໍ່ຍາວປານໃດເນາະ ແຕ່ວ່າສາວສີຈະມາເລົ່າເລື່ອງອັນນີ້ແຫຼະ ທີ່ແບບຊີວິດການເປັນຢູ່ ເລື່ອງແບບປູກຜັກເນາະ ຫຼືວ່າປູກນັ້ນປູກນີ້ຫັ້ນນະທຸກຄົນເນາະ. ຄັນໃຫ້ຕອບກະຕອບຕົງໆເລີຍເນາະວ່າ ມັນກະບາງຄັ້ງກະແບບອິດສາ ອິດສາທາງຝັ່ງໄທ ແບບເຮັດຫຍັງກະແບບເປັນເງິນເປັນຄຳເບິດ ເພາະຫຍັງ ເຂົາມີຕະຫຼາດຮອງຮັບເດ້ທຸກຄົນ. ຄັນຊິວ່າລ້ຽງຕັກກະແຕນກະ ມັນກະມີບ່ອນ ອັນນີ້ມັນກະຂາຍໄດ້ ແຕ່ວ່າມັນກະຂາຍໃຫ້ກັນເອງ ຂາຍໃນຄົນໝູ່ບ້ານ ຂາຍ ຄັນເຂົາບໍ່ຊື້ແລ້ວກະຈົບ. ແຕ່ວ່າອັນນີ້ບັດພໍເຮົາເຮັດແລ້ວ ຄັນມີບ່ອນຮອງຮັບນະ ເຖິງເຮົາບໍ່ໄດ້ຂາຍໃຫ້ກັນເອງເນາະ ເຖິງເຮົາຈະໄປຂາຍທາງອື່ນບໍ່ໄດ້ ແຕ່ມັນກະມີບ່ອນຮອງຮັບນະທຸກຄົນ ມັນມີບ່ອນຮັບຊື້ສົ່ງໄປຈັ່ງຊີ້ນະ ມັນກະຈະມີກຳລັງໃຈທີ່ຈະເຮັດແມ່ນບໍ່ທຸກຄົນ? ຄືແບບໝາກຫຸ່ງໝາກມ່ວງຫຍັງ ເຂົາມີບ່ອນສົ່ງເບິດຫັ້ນນະ ເຂົ້າໃຈບໍ່ທຸກຄົນ? ແມ້ແຕ່ ໂອ້ຍ ອີ່ຫຍັງກະ ມັນເປັນອັນນັ້ນເບິດນະທຸກຄົນເນາະ. ວ່າທຸກຄົນ ເບິ່ງແດ່ ເວົ້າໄປເວົ້າມາມັນກະຄ່ຳແລ້ວນີ້ ເບິ່ງແດ່ທຸກຄົນ ບັນຍາກາດນະ ມືດລົງແລ້ວເນາະ. ເພາະວ່າອັນນີ້ກະມາປູກຜັກກ່ອນ ແລ້ວກະບົງເນາະ ເຫັນບໍ່? ບົງແລ້ວເຮົາກະເອົາອີ່ຫຍັງປົກໃນມັນໄວ້ ເພື່ອໃຫ້ມັນອັນນັ້ນ. ເບິ່ງແດ່ ຄ່ຳຈົນວ່າແມງໄມ້ແມງຊອນຮ້ອງທຸກຄົນ ເບິ່ງແດ່ ຕາເວັນກະຕົກດິນແລ້ວທາງນັ້ນເນາະ. ໄປ ສາວສີກະຈັກໄປຫາອາບນ້ຳໄດ້ຫຼາຍຄົນເນາະ ທຸກຄົນເນາະ. ຝາກຄລິບນີ້ ຄັນໃຜມີຄຳຖາມອີ່ຫຍັງ ຫຼືວ່າສາວສີເວົ້າບໍ່ເບິດ ເວົ້າບໍ່ເຂົ້າໃຈ ກະຖາມເມັ້ນມາອີກເທື່ອໜຶ່ງເນາະ ດຽວສາວສີກະຈະມາຕອບໃຫ້ໃໝ່ອີກເທື່ອໜຶ່ງ. ຄລິບນີ້ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ເນາະ ກົດທຸກສິ່ງທຸກຢ່າງ ເພື່ອບໍ່ພາດຄລິບຕໍ່ໄປ ແລ້ວກະເພື່ອເປັນກຳລັງໃຈໃຫ້ເດີທຸກຄົນ. ສຳລັບຄລິບນີ້ໄປເດີ ບາຍບາຍ ສະບາຍດີເດີ.